ສະບາຍດີ, ໂຕນີ້ຈະເປັນວິທີການລາຍງານຍອດສັ່ງຈອງເນາະ. ກ່ອນອື່ນໃຫ້ເຂົ້າໄປທີ່ລິ້ງສະແກນອີເມວ Oppo ເນາະ, ເຂົ້າມາລິ້ງສະແກນອີເມວ Oppo ແລ້ວກໍເຂົ້າລະຫັດຂອງເຮົາ. ຫຼັງຈາກທີ່ເຮົາເຂົ້າລະຫັດຂອງເຮົາມາແລ້ວເນາະ, ເຮົາຈະເຫັນເມນູໂຕນີ້ເນາະ Timing ໃຫ້ເຮົາຈ້ຳເຂົ້າໄປ ແລ້ວເຮົາຈະເຫັນລາຍການຂຶ້ນມາ ຄືມັນຈະມີລາຍງານຍອດສັ່ງຈອງກັບລາຍການສັ່ງຈອງ. ຕົວທຳອິດແມ່ນລາຍງານຍອດສັ່ງຈອງ, ເຮົາຈ້ຳເຂົ້າໄປ ແລ້ວເຮົາຈະເຫັນຊື່ຂອງເຮົາເນາະ, ລາຍການທີ່ເຮົາຈະໃສ່ຂໍ້ມູນ. ອັນດັບທຳອິດແມ່ນໃຫ້ເຮົາມາເລືອກຮ້ານຄ້າ, ເຮົາຢູ່ຮ້ານໃດມັນຈະຂຶ້ນເປັນຮ້ານນັ້ນ ໃຫ້ເຮົາກົດເອົາ. ສອງມາຄືໃຫ້ເລືອກລຸ້ນ, ລູກຄ້າຈະຈອງເປັນລຸ້ນໃດກໍເລືອກລຸ້ນນັ້ນ. ຍົກຕົວຢ່າງຈອງເປັນ 12 5G ກໍເລືອກເປັນ 12 5G ແລ້ວມາເລືອກສີ, ເລືອກສີ ລູກຄ້າຈະເອົາສີໃດ ເປັນສີເງິນບໍ່ ສີນ້ຳຕານບໍ່ເນາະ ຕາມລຸ້ນທີ່ມີ. ແລະ ຫຼັງຈາກນັ້ນລູກຄ້າຈ່າຍເງິນມັດຈຳບໍ່ ຫຼືບໍ່ຈ່າຍ ເຮົາກໍຕິກຕາມນີ້. ຖ້າບໍ່ຈ່າຍເຮົາກົດບໍ່ຈ່າຍ, ຖ້າລູກຄ້າຈ່າຍເຮົາກໍກົດຈ່າຍເນາະ. ແລ້ວກໍໃສ່ຊື່ລູກຄ້າເນາະ, ຊື່ລູກຄ້າ ຊື່ຫຍັງກໍພິມໃສ່ ຕົວລາວກໍໄດ້ ພາສາອັງກິດກໍໄດ້. ຫຼັງຈາກໃສ່ຊື່ລູກຄ້າແລ້ວ ແມ່ນໃຫ້ໃສ່ເບີໂທລະສັບລູກຄ້າເນາະ, ອາດຈະເປັນ 020 ຫຼືວ່າ 20 ປະມານນີ້ເນາະ. ແລ້ວກໍເລືອກເພດ, ເພດຍິງ ເພດຊາຍເນາະ ກໍເລືອກເອົາ. ແລ້ວກໍຊ່ວງອາຍຸເນາະ, ຄັນເຮົາບໍ່ຮູ້ອາຍຸລູກຄ້າ ເຮົາກໍຄາດເດົາເອົາກໍໄດ້ ຢູ່ລະຫວ່າງ 25 ຫາ 35 ປີບໍ່ເນາະ ຫຼືວ່າ 35 ຫາ 45 ປີ ເຮົາກໍເລືອກເອົາປະມານນີ້. ແລ້ວຫຼັງຈາກນັ້ນເຮົາກົດຢືນຢັນການສັ່ງຈອງຢູ່ບ່ອນນີ້ເນາະ, ກົດຢືນຢັນການສັ່ງຈອງບ່ອນນີ້. ຫຼັງຈາກທີ່ເຮົາກົດຢືນຢັນການສັ່ງຈອງແລ້ວ ເຮົາຢາກມາເບິ່ງວ່າຍອດຈອງຂອງເຮົານີ້ມີຈັກໜ່ວຍແລ້ວໃນປັດຈຸບັນນີ້. ກະແມ່ນໃຫ້ເຮົາມາເຂົ້າບ່ອນເກົ່າເນາະ, ບ່ອນ Timing ຕົວນີ້ ຈ້ຳເຂົ້າໄປ ແລ້ວເຮົາຈະເຫັນລາຍງານການສັ່ງຈອງຢູ່ບ່ອນນີ້ເນາະ, ລາຍງານການສັ່ງຈອງ ໃຫ້ເຮົາຈ້ຳເຂົ້າໄປ ເຮົາຈະເຫັນຊື່ສັ່ງຈອງຂອງເຮົາເນາະ, ຈະຂຶ້ນເປັນຊື່ຮ້ານ ຂຶ້ນເປັນຊື່ລຸ້ນທີ່ເຮົາສັ່ງຈອງ ເປັນສີເນາະ, ຊື່ລູກຄ້າ ເບີໂທລູກຄ້າ ແລ້ວກະລະຫັດຂອງເຮົາທີ່ເຮົາເປັນຄົນຈອງ ແລ້ວກະມີຊື່ເຮົາ ແລ້ວກະວັນທີທີ່ເຮົາລາຍງານຍອດຂອງການສັ່ງຈອງເນາະ. ນີ້ຄືວິທີການລາຍງານສັ່ງຈອງ ແລ້ວກະກວດເບິ່ງຍອດສັ່ງຈອງຂອງຕົນເອງເນາະ. ຖ້າຫາກວ່າເຮົາມີຍອດສັ່ງຈອງ ແມ່ນໃຫ້ລາຍງານເຂົ້າໂລດພາຍໃນມື້ນັ້ນເນາະ, ແມ່ນໃຫ້ປະຕິບັດຕາມນີ້ເລີຍ. ສຳລັບວິດີໂອນີ້ກໍມີປະມານນີ້ເນາະ. ສຳລັບໃຜທີ່ບໍ່ເຂົ້າໃຈຕົວໃດເພີ່ມເຕີມ ກໍສາມາດສອບຖາມຄືນໄດ້ອີກເທື່ອໜຶ່ງ.